ສະບາຍດີຕອນແລງທຸກຄົນ. ມື້ນີ້ສະບາຍດີທຸກທ່ານ ໃນວັນທີ 16 ເດືອນ 10 2025 ທຸກຄົນ ຢູ່ທີ່ນະຄອນຫຼວງວຽງຈັນ. ດຽວເຮົາໄປເຂດອັນນ່າ ບ້ານສີໄຄເນາະ. ໄປເບິ່ງບັນຍາກາດຢູ່ໃນເຂດອັນນັ້ນຈະເປັນຈັ່ງໃດມື້ນີ້ ເຂດມື້ງານບຸນນະ. ມີໝູ່ເນາະ ໝູ່ອີກຄົນສະຫວັນນະເຂດຫັ້ນເນາະ ຜູ້ທີ່ເຮົາຊື້ຊ່ອງໂຕລິດພາລໍ້ນຳລາວ ລາວບໍ່ເຮັດແລ້ວ ລາວໃຫ້ເຮົາສານຕໍ່ນະ. ດຽວເຮົາຊິໄປອັນນ່າ ເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ມື້ນີ້ຈະເປັນຈັ່ງໃດແລງມື້ນີ້ນະ ເບິ່ງບັນຍາກາດໄປທຸກຄົນ. ເຮົາຈະເກັບບັນຍາກາດແມ່ນຫຍັງໃຫ້ທຸກທ່ານໄດ້ເບິ່ງໄດ້ຊົມນຳ. ອັບເດດການດຳລົງຊີວິດ ການໄປມາຫາສູ່ແບບໃດແບບໃດຂອງເຮົານີ້ແຫຼະ ໃຫ້ທຸກຄົນໄດ້ເບິ່ງໄດ້ຊົມໄປ ອັບເດດພາຊົມໄປ ໃນແຕ່ລະຈຸດແຕ່ລະບ່ອນ ຍາມແລງວຽງຈັນບ້ານເຮົາເນາະ. ດຽວເຂົ້າໄປທາງຊັງຈຽງ ໝົດລາວຢູ່ໃນຊັງຈຽງໝົດເດ້. ໂອ້ ແຖວນີ້ລົດຕິດ ລົດເຂົາເຈົ້າມາກິນອາຫານຢູ່ນີ້. ນີ້ເຂດເສດຖະກິດຄົນຈີນໃນແລງມື້ນີ້. ມື້ນີ້ເຮົາເວົ້າບັນຍາຍຢາກຂັດໆຂ້ອງໆນະ ມື້ນີ້ຈັກເປັນຫຍັງ. ຕ້ອງຂໍໂທດຂໍອະໄພນຳບັນດາທ່ານຜູ້ຊົມເນາະ. ລົດໄປເຂົ້ານີ້ເດ້. ໄປຫາໝູ່ວ່າລາວຊິໄປຫຼິ້ນໃສເນາະມື້ນີ້ນະ ເທົ່ານີ້ແຫຼະ. ອັບເດດພາຊົມວຽງຈັນບ້ານເຮົາ. ໂອ້ ຄົນໄປໆມາໆຫຼາຍຢູ່ເນາະ ເຂດນີ້ ມື້ແລງມາ. ມື້ສວຍນີ້ເຮົາກໍຜ່ານມາຄືກັນ. ເຮົາອາໄສຢູ່ເຂດນີ້ເດ້ ເຮົາໄປໃສມາໃສ ເຮົາກໍອັບເດດໃຫ້ທຸກທ່ານໄດ້ເບິ່ງເລື້ອຍໆດອກ ວົນໄປວຽນມາຢູ່ແຖວນີ້ແຫຼະ. ອັບເດດພາຊົມໄປເນາະ ເຫັນມື້ແລງແດ່ ມື້ສວຍແດ່ ປະປົນດຽວໄປ. ເບິ່ງຫຼາຍຈຸດຫຼາຍຢ່າງ. ຜູ້ສາວ ລາວເລີກວຽກແລ້ວບໍ່ ຄົນສະຫວັນ ຊ່ອງບ່າວສະຫວັນແຟນເພຈ ໄປຫຼິ້ນບຸນວັດບ້ານສີໄຄ ບຸນຊ່ວງເຮືອເນາະ. ມື້ເພິ່ນຊ່ວງແມ່ນວັນທີ 18 ພຸ້ນ. ຜູ້ບ່າວ ຜູ້ສາວ ຜູ້ບ່າວຈີນ ຜູ້ສາວລາວ. ໂອ້ ໄຫຼເວີຍ. ໂຮງແຮມຟູເຊິງ. ໂອ້ ໄຂ່ຝັງ ໄຂ່ຝັງ VIP ຫ້ອງໜຶ່ງ ໄປເລີຍວະ. ຈອງໄວ້ແລ້ວ VIP. VIP ເທົ່າໃດ? 300. ຕົວນັ້ນວະ ມີຫຍັງເດ້? ມີຜູ້ສາວນຳ. ມີຜູ້ສາວ. ໄປແລ້ວວະ? ຍັງຖ້າໄປຮັບຢູ່ ຍັງແຂກຍັງບໍ່ມາ ແຕ່ວ່າ 7 ໂມງ ກາຍ 7 ໂມງແລ້ວ. ຂ້ອຍໄປຮັບມາເມື່ອກີ້ແລ້ວ. ນັ່ງຖ້າ ຈັກໜ້ອຍ ໜ້ອຍກໍມາ ບໍ່ທັນແລ້ວຕິ ໄປເຕັກນະ ພໍແລ້ວ. ບໍ່ທັນໄປແລ້ວ ມື້ອື່ນເຂົາກໍກັບແລ້ວເນາະ. ໄໝທອງຄຳ ໄຫ ລຳໄຍໄຫທອງຄຳ. ໂອ້ ມີຄົນອາບນ້ຳເລີຍ. ນັ່ງຄັກ. ໂອ້ ສູງເຖິງ. ລິມລັກ ລິມຝັ່ງໂຂງ. ໂອ້ ນີ້ມີແຕ່ນ້ຳ. ຍັງບໍ່ໄປຫວາ? ວ້າ ນ້ຳນີ້ກໍມີ M100 ທິງ. ອັນນີ້ຂາຍລາຄາແບບສ່ຳໃດນີ້? ຄືຮ້ານນອກຫວາ? ອັນນີ້ແພງກວ່າຢູ່ນອກຕິ? 15 ຫວາ? ໂອ້ ອັນນີ້ເຫຼົ້າຈີນ ອັນນີ້ເປັນແກ້ວນີ້ ແບບເຫຼົ້າຂາວບ້ານເຮົາເລີຍ. ມີ ອຢ ລາວເຮົາ. ດຽວປ່ຽນອັນນີ້ກ່ອນ. ເຫຼົ້າສັ່ງຢູ່ ມີ ອຢ ຂ້າງໃນ ກໍຄືກົດແບບລາວ. ອັນນີ້ອາຫານໄທກໍມີ ຂະໜົມໄທ ມີ ຢາສູບ. ອັນນີ້ຊາບໍ? ໄອ້ນ້ອງ ມາຮັບແຂກກ່ອນວ່າຊັ້ນ ແລ້ວກໍຊິເອົາຈົງໄປບໍ່ ຊິເອົາຈົງ. ຍັງມີຮັບແຂກຕິ? ອັນນີ້ລາຄາຫ້ອງ 300 300 ຢວນ 268 ຢວນ 268 238. ມາເຕັມທີ່ຈີນ. 228 120. ໂອ້ ຮະ ຫົວລະ ບໍ່ດົນຕິ ຊິງເລີຍ. ໂອ້ຍ ໂອ້ ອັນນີ້ຈໍຊາ ສາວ ລາວຍັງໄປຮັບແຂກເນາະທຸກຄົນ ໄດ້ຖ້າຢູ່ດົນເຕີບເລີຍ. ໂອ້ ຂຶ້ນໄປຍັງມີຊັ້ນສອງຢູ່ ບັນໄດ ຂຶ້ນໄປເບິ່ງຊັ້ນສອງ. ເບິ່ງຊັ້ນສອງລົງມາ ອັນນີ້ເປັນໂຮງແຮມຂອງຄົນຈີນ. ໂອ້ ມີຫຼາຍຊັ້ນເດ້ນີ້ ສາມສີ່ຊັ້ນຂຶ້ນເທິງພຸ້ນ. ນີ້ຍັງມີແບບນີ້. ໂອ້ ນີ້ ດຽວລົງໄປລຸ່ມ ນີ້ໄປແບບນີ້. ບໍ່ຮູ້ວ່າມີຊັ້ນດາດຟ້າບໍ່ທາງເທິງ. ຍ່າງຂຶ້ນໄປເບິ່ງເນາະ. ຈຶບ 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 ໂອ້ ຍັງຂຶ້ນເທິງພຸ້ນ. ບໍ່ມີຊັ້ນດາດຟ້າຕິບໍ? ລອງຂຶ້ນໄປເບິ່ງ ບາງເທື່ອມັນຈະໄດ້ພາບມຸມສູງ. ປຶບ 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 ໂອ້ ຂຶ້ນມາທາງໃນເປັນແບບນີ້. ງາມເດ້ທຸກຄົນເດ້ເນາະ. ນີ້ເຮົາຂຶ້ນມາເຫັນພາບມັນສູງກວ່າຕົວນີ້. ໂອ້ ເຫັນເປັນແບບນີ້. ຂຶ້ນໄປອີກ. ໂອ້ ກວ້າງເດີ ຍາວໄປພຸ້ນ. ຂຶ້ນໄປອີກ. ໂອ້ ຫຼາຍຊັ້ນຢູ່ເດ້ເນາະ. ເປັນຂັ້ນເປັນຂັ້ນແບບນີ້. ໂອ້ ໂອ້ ມີແບບນີ້. ໂອ້ ຊັ້ນເທິງນີ້ສຸດແລ້ວບາດນີ້. ດຽວຂຶ້ນມາເທິງ. ໂອ້ ເປັນແບບນີ້ນີ້ ເຫັນແລ້ວ. ນີ້ ດຽວໄປລຸ່ມ. ເຫັນພາບມຸມສູງຍາມກາງຄືນຢູ່ເຂດນີ້. ໂຕນີ້ເຂົາເຈົ້າກຳລັງເຮັດນີ້. ດຽວນີ້ໄປຊ່ອງຈຽງ. ໂອ້ ຂຶ້ນໄປເທິງບໍ່? ສູງອີກບໍ່? ສຸດແລ້ວຕິເທິງ. ໂຮງແຮມຄົນຈີນທຸກຄົນ. ໂອ້ ໄປທາງນັ້ນມີໜ້າຕ່າງບໍ່? ໂອ້ ງາມຢູ່ເດ້ເນາະ. ປະມານຫ້າຊັ້ນບໍ່? ມາເບິ່ງສ່ວນມື້ນີ້ຈະເຫັນເປັນພາບມຸມສູງບໍ່? ເຫັນຢູ່ເນາະ. ຈຶບ ນີ້ ໂອ້ ຕັນແບບນີ້. ນີ້ຂະໜາດກໍເຫັນຕຶກຕົວນັ້ນເນາະ. ນີ້ເປັນຕຶກຂອງເຂົາເຈົ້າອີກ. ໄປທາງນີ້ກໍເປັນເຂດບ້ານອັນນັ້ນຫັ້ນ ບ້ານອຸໂມງເນາະ. ບ້ານອຸໂມງ ບ້ານວັດໄຕ ທາງເຂດຫຼັງຊັງຈຽງທາງນັ້ນ. ຍາມແລງທຸກຄົນ ຂຶ້ນມາໃຫ້ທຸກຄົນໄດ້ເບິ່ງປະມານນັ້ນແຫຼະ. ໄປ ອອກໄປຄືນລະ. ໂອ້ ເຂົາເຈົ້າເຮັດອັນນີ້ງາມຄົນລະແບບ ແບບບ່ອນອັນເຮົາຢູ່ມັນຈະເປັນແບບໜຶ່ງຕ່າງຫາກ ອັນນີ້ກໍເປັນແບບ ຈະຊັ້ນນີ້ຂຶ້ນມາບໍ່? ອັນນີ້ລິບຢູ່ນີ້ ນີ້ ເຮົາລົງລິບເລີຍບາດລົງ. ມີຫ້າຊັ້ນເນາະ ມີລະຫັດໄວຟາຍ. ໂອ້ ລິບເປັນແບບນີ້ ລິບ ນີ້ ລົງໄປຊັ້ນໜຶ່ງ. ມີສຽງເພງພ້ອມນະ. ອໍ ລົງໄປແລ້ວ ຊັ້ນສາມ. ໜຶ່ງ ຮອດຊັ້ນໜຶ່ງບາດນີ້. 一层到了。 ດີເວີຍ ຈິນຈ້ອຍອອກມາ ນັ່ງຄືເກົ່າ ລາວຍັງໄປຮັບແຂກອີກ. ໂອ້ ບັດມື້ໄປຫຼິ້ນລະມີວຽກເນາະ. ວ້າ ນີ້ນະ ຂອງຈີນ. ເທົ່າໃດລະເຈົ້າ ພະນັກງານເຄົາເຕີຢູ່ນີ້? ພະນັກງານເຄົາເຕີເທົ່າໃດລະ? 5 ລ້ານປາຍ. 5 ລ້ານປາຍຫວາ? 8 ຊົ່ວໂມງຫວາ? ຖືກຢູ່ ກໍໂອເຄແລ້ວເນາະ. ກິນນຳເຂົາຫວາ? ກິນເອງ? ນອນນຳເຂົາ? ແມ່ນໆ ອໍ ອໍ ຢູ່ໂຮງຮຽນອ້າຍເຂົາ ອ້າຍໄດ້ ເລີ່ມຕົ້ນຫວາ? 6 ລ້ານປາຍ 7 ລ້ານຕິ. ແຕ່ວ່າ ເຄົາເຕີນີ້ ໄດ້ຫຼາຍເດ້. ໄປສະໝັກເບິ່ງແມ. ມັນໄດ້ເຮັດຫຼາຍຊົ່ວໂມງ ຫຼືວ່າໄດ້ເຮັດ 12 ຕ່າງໄດ້ແບບນັ້ນແຫຼະ. ມັນກໍຄຸ້ມແລ້ວ 12 ຊົ່ວໂມງ. 7 ໂມງເຊົ້າຮອດ 7 ໂມງແລງແຫຼະ. 7 ໂມງແລງຮອດ 7 ໂມງເຊົ້າ. ສອງກະເລີຍແຫຼະ. ຮະ? ເຂົາໃຫ້ນຳກັນໄປສົ່ງຄົນ. ເຂົາບໍ່ມີຄົນປ່ຽນເລີຍ. ບໍ່ມີແລ້ວ. ແລ້ວອັນຄັນເຂົ້າພັກນີ້ໃສ່ໃຜມາເຮັດແທນ? ມີສາມຄົນບໍ? ຄືວ່າມີສາມຄົນ ມີສາມຄົນ ກະໜຶ່ງສາມ. ແຕ່ວ່າຄົນຫົວໜ້າເຂົາກໍເຮັດນຳເດ້. ໂອ້ ອັນນີ້ຕົ້ນແມ່ນຫຍັງວະ? ອັນນີ້ໄວຟາຍ ແບັດເຕີຣີເນາະ ອັນນີ້ເນາະ. ບາງຄົນກໍເຮັດໄດ້ ບາງຄົນກໍເຮັດບໍ່ໄດ້ ເອົາແຕ່ໃຈມັກ. ຄັນຜູ້ມັກຫຼິ້ນເຮັດບໍ່ໄດ້ ມັນບໍ່ມີເວລາໄປຫຼິ້ນເດ້. ເລີກວຽກເຊົ້າຮອດຄ່ຳ ເຊົ້າຮອດຄ່ຳເລີຍ. ຕົວນັ້ນກໍໂຮງແຮມເນາະ ຟູເຊິງ ຟູເຊິງ ຟູເຊິງ. ໂອ້ ອອກມານອກພີ້ ຮ້ອນ. ນີ້ກໍຕົ້ນອັນນີ້ງາມເດ້ ປູກຢູ່ໃນຮອກໃນເຮືອນ. ອັນນີ້ໂຮງແຮມ ຫານຄິງຮັບສະໝັກພະນັກງານເຄົາເຕີ ບໍ່ຈຳກັດເພດ ໄດ້ພາສາຈີນ ອາຍຸ 18 ຫາ 40 ເງິນເດືອນ 4 ລ້ານ 5 ຫາ 6 ລ້ານ. ຮັບສະໝັກແມ່ບ້ານທຳຄວາມສະອາດ ອາຍຸ 45 ເງິນເດືອນ 3 ລ້ານ 5 ຫາ 4 ລ້ານ 5. ອໍ ຜູ້ສາວ ປະມານນີ້. ເມື່ອກີ້ເຮົາຂຶ້ນໄປຕົວນີ້ແຫຼະ. ຫ້າຊັ້ນເນາະ. ໂອ້ ນີ້ລາວໄປຮັບມາລະ ຈັກຄົນແລ້ວນີ້? ບໍ່ແມ່ນເນາະ ຍັງບໍ່ແມ່ນ. ນີ້ເຂົາເຈົ້າກຳລັງເຮັດອັນນີ້ ໂຮງແຮມຄົນຈີນ ສ່ວນຫຼາຍມີແຕ່ຄົນຈີນມາພັກມາເຊົາ. ຄົນລາວເຮົານີ້ກໍສ່ວນໜ້ອຍດອກ ຄືເຮົາເວົ້າແຫຼະ ຄ່າຫ້ອງມັນກໍຄ່ອນຂ້າງວ່າສູງຫັ້ນນະ. ຟູເຊິງ ຟູເຊິງ ນີ້ກໍກຳລັງເຮັດ ອັນນີ້ກໍໄດ້. ອໍ ລໍຖ້າ ລໍຖ້າ. ຈະມີຮ້ານອາຫານຈີນເນາະ ໂຮງແຮມຈີນ ທາງລຸ່ມມີຮ້ານອາຫານມີຫຍັງ ເປັນຊຸບເປີມາເກັດ. ລາວຍັງບໍ່ມາ ລາວຍັງບໍ່ມາ ນັດດຽວມາລະ ພັດມີວຽກບັດນີ້ ໄດ້ລໍຖ້າ. ອາຫານຈີນ ສິນຄ້າຈີນຫຼາຍຢູ່. ໂອ້ ຕົ້ນໝາກກ້ຽງ ອັນນີ້ປິດແລ້ວ ອັນນີ້. ໃຈພາຮັກເຢືອນຊິນຜູ້ໄທ. ວ້າ ໄດ້ເວລາບັດນີ້ ໄປ ໃໝ່ເນາະ ຄືເກົ່າຫັ້ນແຫຼະ. ໂອ້ ຂີ່ຊຸມື້ໄດ້ 1000 ກິໂລແລ້ວນີ້. ຊິລ້າງເຫື່ອກັນເນາະ. ບໍ່ໄດ້ລ້າງເດ້. ຫາກລ້າງສອງເທື່ອ ເດືອນລະເທື່ອ. ໃຈພາ ວ້າ ໄປເບິ່ງເນາະທຸກຄົນ ບັດນີ້ແລ້ວລະ ກໍໄດ້ອອກໄປ. ໂອ້ ຮ້ານອາຫານຈີນແຖວນີ້ ວ່າຮ້ານນີ້ກໍແຊບເດ້ ຮ້ານປີ້ງໝູຢູ່ນີ້. ໂອ້ ລົດຄັນນີ້ຊົງໃຫຍ່ແທ້ວະ. ບ້ານສີໄຄ ບ້ານສີໄຄ. ລົດຊິບໍ່ຕິດບໍ່? ບໍ່ຕິດແລ້ວ ຕອນນີ້ປະມານ 8 ໂມງລະ. ຜູ້ສາວແລ່ນຂ້າມທາງ. ລົດບໍ່ຫຼາຍແລ້ວເນາະ ສັນຈອນສະດວກ ລົດບໍ່ຫຼາຍແລ້ວ. ມາຕອນເລີກວຽກເລີກການ ຄືເຮົາເວົ້າເລື້ອຍໆ ໂອ້ ຫຼາຍຄົນ. ໂອ້ ທາງໜ້ານີ້ຜູ້ສາວ ຜູ້ສາວເຂົາເນາະ. ໂອ້ ນີ້ລົດຕຳຫຼວດ. ເຮືອນຈິນຜູ້ໄທ. ບັນຍາກາດສົດໆ ໃນການສັນຈອນທຸກຄົນ. ໄປຫຼິ້ນຍິງປຸງເປົ້າຢູ່ງານບຸນບ້ານສີໄຄເນາະ ເພິ່ນຈະຈັດງານບຸນຊ່ວງເຮືອນະ. ໂອ້ ທາງໜ້ານີ້ລົດຍັງມີຢູ່ເນາະ. ໂອ້ ທາງນີ້ລົດຍັງຕິດຢູ່ເດ້. ລົດຈັກນີ້ບໍ່ຕິດດອກ ເພາະລາງ ຊອກຊິກ ຊອກຊິກ ຊິກ ຊິກ ແຊັກ ໄປເລີຍລົດຈັກ. ເຂົ້າຮ່ອມນີ້ບໍ່? ດຽວຕາລົດກ່ອນ. ເອົ້າ ເຮົາເປີດເປັນພາບມຸມກວ້າງເລີຍຄລິບນີ້ ມັນຈະບໍ່ອັນນັ້ນປານໃດເລີຍ. ມັນມີເຫຼັກເດ້ຢູ່ຮ່ອມນີ້ ມາລອຍນີ້ບໍ່ໄດ້ເລີຍ. ເຂົາເຈົ້າລະ ໂອ້ ເຮືອນຫຼັງນີ້ໃຕ້ໄຟງາມເລີຍ ເຂົາເຈົ້າເຮັດແລ້ວ ເທໜ້າບ້ານ ລ່າງເນາະ ໃຕ້ໄຟງາມເລີຍ. ແຖວນີ້ມີເຮືອນງາມຫຼາຍໆ. ໃຈພໍຮັກເດືອນຊິນຜູ້ໄທ. ນີ້ ຕົວນີ້ແຫຼະ ເຂົາຊ່ວງເຮືອຢູ່ນີ້ແຫຼະ ນີ້ແຫຼະ. ແລ້ວອັນນີ້ງານບຸນວັດນະ ໄປທາງໜ້ານີ້ກ່ອນ. ຫຼິ້ນຢູ່ສອງວັດ ແຖວນີ້ເຂົາເຈົ້າຊ່ວງເຮືອ. ອ້າ ຜູ້ສາວໄປຫຼິ້ນບຸນບໍ່ນີ້. ຊ່ວງຢູ່ນີ້ໄດ້ບຸນນະ ເຕັມອັນນີ້. ເຂົາເຈົ້າເພິ່ນເລີ່ມຍາມເລີ່ມຫຍັງແລ້ວເດ້ນີ້. ຄົນກໍມາຫຼິ້ນມາຫຍັງ ສັດປຸງປອກປຸງເປົ້າຢູ່ນີ້ ສອງວັດເນາະ. ໂອ້ ມື້ນີ້ຄົນຫຼາຍເລີຍ. ຮະ ໂອ້ ທາງໃນກໍມີເນາະ. ໄປວັດເມື່ອກີ້ເນາະ ໄປວັດນັ້ນ. ອັນນີ້ເຂົ້າໄປຜ່ານແລ້ວອອກມາກ່ອນ. ເບິ່ງແລ້ວຄົນຫຼາຍບໍ່? ມື້ນັ້ນເຮົາມາເພິ່ນຍັງບໍ່ທັນອັນນັ້ນເລີຍ. ໂອ້ ນີ້ຂາຍລູກຊອກລູກຊີ້ນຢູ່ແບບນີ້. ໄປວັດຕົວເມື່ອກີ້ເພິ່ນວ່າ. ນີ້ຂາຍປີ້ງຂາຍຫຍັງນີ້. ຍິງບໍ່? ອັນນີ້ບໍ່ມີຫວາ? ຮະ? ຕິດປູປາບໍ່ມີຫວາ? ມີຢູ່ໃນວັດຕົວນັ້ນພຸ້ນ. ໄປຫຼິ້ນຕົວນັ້ນຫວາ? ເຂົ້າວັດຕົວນີ້ ມີຫຼິ້ນປູປາເນາະ ລາວຊິລອງຫຼິ້ນປູປາ. ທາງໜ້າພຸ້ນ ນີ້ເປັນຮ້ານອາຫານອັນນີ້. ເຂົ້າວັດນີ້ເນາະ ເຈົ້າໜ້າທີ່ຂອງບ້ານມັນກໍລອຍ ເຂົ້າຕົວນີ້ເລີຍ. ແຕ່ວ່າໄດ້ຝາກລົດເດ້ ໄດ້ຝາກລົດເດ້ 15,000 ບໍ? ບໍ່ເປັນຫຍັງ ເຂົາກໍໄປລໍເບິ່ງເນາະ. ຂ້ອຍບໍ່ໄດ້ຕິ. ໂອ້ ຄົນເລີ່ມຫຼາຍເນາະ. ຈອດໄວ້ນີ້ຫວາ? ຈອດໄວ້ນີ້ຫວາ? ເອີຍ ລາວຊິຈອດແລ້ວບັດນີ້ ຢ້ານບໍ່? ເອີຍ ຈອດໄວ້ຕົວໃດ ຕົວນັ້ນພຸ້ນບໍ? ຈອດລົດໄວ້ນີ້ລະ ເຂົ້າໄປເລາະເບິ່ງເນາະ. ໂອ້ ນີ້ປີ້ງເອັນ ປີ້ງໄກ່ ປີ້ງເຂົ້າຫຼາມ. ເພິ່ນເລີ່ມຫຼິ້ນແລ້ວເນາະ ວັນທີນັ້ນພຸ້ນຄົນຫຼາຍນະ ວັນທີອັນນ່າ ໂອ້ ລົດຈັກຄັນນີ້ຄັກເລີຍ. ວັນທີ 17 18 ເນາະ ຈຶ່ງແມ່ນອັນນັ້ນແທ້. ເພິ່ນເລີ່ມເຂົ້າໄປທາງໃນເບິ່ງ. ໂອ້ ຄົນເລີ່ມຫຼາຍແລ້ວ ເຮົາມາມື້ນັ້ນບໍ່ມີຄົນ. ໂອ້ ຄົນຫຼາຍແລ້ວເດ້ມື້ນີ້. ສັດປຸງປ້ອນນີ້ຫຼາຍ. ໂອ້ຍ ບໍ່ໄດ້ຊ້ຳ. ໂອ້ ຄົນຫຼາຍເນາະ ຫຼິ້ນອັນນີ້ ຫຼິ້ນປູປານ້ຳເຕົ້າ. ໂອ້ ຄົນຫຼາຍເວີຍ. ໂອ້ ມື້ນີ້ຄົນຫຼິ້ນຫຼາຍ ມື້ນັ້ນເຮົາມາບໍ່ມີຄົນຫຼິ້ນ. ລົງເງິນໃສ່ແລ້ວກໍດຶງໝານັ້ນລົງມາ. ຮະ ຜູ້ສາວກໍມາຫຼິ້ນ ລົງວະ ລອງເບິ່ງ. ຄົນຫຼາຍໂພດ ຄົນຫຼາຍມື້ນີ້. ລົງແລ້ວຫວາ? ໂອ້ ບໍ່ເຫັນ ຄົນຫຼາຍເວີຍ ເຕັມເລີຍ. ເຮົາລໍໄປທາງໂຊນເບິ່ງແດ່ເພິ່ນຕໍ່ລະ. ປູປານ້ຳເຕົ້າ ຫຼິ້ນເພື່ອຄວາມມ່ວນຊື່ນຊື່ໆເນາະ ອັນນີ້ທຸກຄົນເອີຍ. ເຈົ້າລົງເງິນເລີຍກ່ອນ. 73 ອອກມາດ້ວຍກັບໝາຍເລກ 62 ປູປານ້ຳເຕົ້າ. ເຮົາລໍໄປເບິ່ງທາງນີ້ຊະ. ຜູ້ສາວ ໝາຍເລກ 62 ໝາຍ ເລາະເບິ່ງທາງຕົວນີ້. ຜູ້ໃດມີການຕຽມໄວ້ກິນໄວ້ ໂອ້ ລູກປິງປອງອອກມາສີ່ໜ່ວຍແລ້ວ ເປັນທຳມະດາ. ຈັກປຸງປອກປຸງປອກ. ທ່ານໃດຮູ້ສຶກວ່າສົນໃຈມາຖາມໂລດ. ໝາຍເລກ 62 ໝາຍເລກ 62 73 ອອກມາດ້ວຍກັນໝາຍເລກ 21 ໝາຍເລກ ໄປຫາລາວກ່ອນ ໝູ່ລາວຍັງຍິງຢູ່. ໝາຍເລກ 21. ໂອ້ ທາງນີ້ກໍຫຼາຍໆ ເຕັມເລີຍຄົນ ມີແຕ່ໄວລຸ້ນຢູ່ໃນບ້ານເຂດນີ້ແຫຼະ. ຫຼາຍເວີຍ. ໃກ້ຊິດຶງແລ້ວເດ້. ອັນນີ້ຕ້ອງແຕ່ໝາຍເລກ 37 ໝາຍເລກ 39 48 ໝົດເລີຍເນາະ. ໄປບໍ່ ຖ້າເດັກສົນໃຈມາຖາມເບິ່ງເດີ. ເອົາລົງແລ້ວ. ລົງແລ້ວຫວາ? ລົງແລ້ວ ລົງແລ້ວ. ລົງຕົວໃດ? ເຕົ້າ ນ້ຳເຕົ້າຫວາ? ລໍລຸ້ນໃຫ້ໄດ້ຈັກແກ້ວເນາະ. ລົງເທົ່າໃດ? ເທົ່າໃດກໍ? ບໍ່ມີນ້ຳເຕົ້າ. ລົງອີກຫວາ? ຕາໜຶ່ງເນາະ. ເອີ ອີກຕາໜຶ່ງ. ໂອ້ ບໍ່ມີເງິນສົດ. ລົງ 5000 ກໍໄດ້ຫວາ? 5000 ບໍ່ໄດ້. 5000 ບໍ່ໄດ້ຫວາ? ເອົາມາຕື່ມໃສ່ເລີຍ. ເອີ ເອົາ ລົງເລີຍ. ຂ້ອຍລົງພາດອັນນ່າ ປາກັບອັນນ່າ ປູຮະ ປາປູ ພາດປາປູ. ນອນຫາກໍຕື່ນ ບໍ່ໄດ້ຍິນ. ປາປູນີ້ ຄູນໄດ້ເນາະ ປາປູຫັ້ນເນາະ. ເອີ ລອງເບິ່ງ ລອງເບິ່ງ. ອອກມານີ້ໄດ້ຈັກສາມແກ້ວກໍໄຄເດ້. ນຳອີກຫວາ? ໃສ່ປຸງເປົ້າຕໍ່ ໃສ່ປຸງເປົ້າຕໍ່ເນາະ. ໄດ້ເທົ່າໃດ? ໄດ້ 20000 ໄດ້ 20000. ເອົາຄືນ ຄືນ 50. ນີ້ໃສ່ປຸງເປົ້ານີ້ຕໍ່ເດ້. ໄປເຊັດປຸງເປົ້າ ປຸງເປົ້າໜ້າ ແລ້ວກໍກ່ຽວກັບ ວົງກອກ ວົງກອກ. ຜູ້ນີ້ຜູ້ສາວກຳລັງຊິສັ້ນແທ້. ແມ່ນແຫຼະ ມີຜູ້ສາວຊິສັ້ນວົງກອກ ເບິ່ງຜູ້ສາວສັ້ນ ອ້ອມ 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 ເບິ່ງອີກຄົນສັ້ນ ອ້ອມ ໂອໂຢ. ເອົານີ້ໄໝ ເຕະຕົວນີ້ເບິ່ງໄໝ ມີ 10,000 ບໍ່? ເອົາ ຢືມ 10,000. ເຈົ້າຢືນຢູ່ພີ້ຖ່າຍເດີ ເຮັດຍາວໆ ແລ້ວກໍແລ້ວເນາະ ເຮັດເປັນວົງກວ້າງເລີຍ. ຕົວນີ້ກໍ ດຽວເບິ່ງທຸກຄົນທຸກຄົນເນາະ ພີ່ນ້ອງທ່ານໃດຍັງບໍ່ທັນໄດ້ບັດໄດ້ປີ້ ຍົກມືຂຶ້ນນຳກັນ. ສາມໂລ 10,000 ອະ 11 ເຮົາຫຼິ້ນໄປ 10,000 ກີບ ພີ່ນ້ອງເດີ. ໂອ້ ທຸກທ່ານເລີຍເນາະ ຄືຢູ່ບໍ່? ໄປ 10,000 ກີບ ພີ່ນ້ອງເດີ. ທ່ານໃດຍັງບໍ່ທັນໄດ້ບັດໄດ້ປີ້ ໄປມາໜຶ່ງເນາະ ເພາະວ່າເຮົາກະໃຫ້ພີ່ໃຫ້ນ້ອງເຮົາໄດ້ບັດໄດ້ປີ້ໄດ້ທົ່ວໄດ້ເຖິງກັນເບິດທຸກຜູ້ທຸກຄົນ ພີ່ນ້ອງນະ. ໄດ້ແລ້ວເນາະ ໄດ້ບັດໄດ້ປີ້ກະກຽມ ເຈົ້າຕໍ່ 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 ເອົາໃສ່ອີກ 4,000 ແລ້ວຄ່ອຍຈ່າຍໃຫ້ 30. ເຈົ້າອີກ ເຈົ້າຕາໜຶ່ງເລີຍ. ບໍ່ເຮັດເຫາະ? ດຽວ ອອກມາແລ້ວໄດ້ແກ່ໝາຍເລກ 30 ຜູ້ສາວເຮັດຢູ່ຫັ້ນແຕກເນາະ ບາດນີ້ມັນແຕກເລີຍ. ໂອ້ ແລ້ວ ໝາຍເລກ ເຮົາລະບໍ່ໄດ້ ນີ້ລາວເຮັດຢູ່ບໍ່? ຊິມັນແຕກບໍ່? ໝາຍເລກ 30 ໝາຍເລກ 30 ຜູ້ໃດມີກະຂຽນໄວ້ ຄິດໄວ້ ໝາຍເລກ 30 ໝາຍເລກ 30. ຜູ້ແຕກຈັກບາດ? ພຸດສາມ ອອກມາໄດ້ແກ່ໝາຍເລກ 53 ໝາຍເລກ 53. ອັນນີ້ເສຍບິງໂກ້. ໝາຍເລກ 53 ໝາຍເລກ 53 ໝາຍເລກ 53. ຜູ້ໃດມີກະສຽບໄວ້ ຄິດໄວ້ ໝາຍເລກ 53 ອັນນີ້ຍິງ ໝາຍເລກ 53. ຟືນອັດລົມອັນນີ້ ໝົດ. ຍອງໜ້າຍອງຫຼັງ ອອກມາໄດ້ແກ່ໝາຍເລກ 63 ໝາຍເລກ 63. ເອົາບາດທີສອງບາດນີ້ ໝາຍເລກ 63 ໝາຍເລກ 63 ໝາຍເລກ 63. ຜູ້ໃດມີກະສຽບໄວ້ ຄິດໄວ້. ໂອ້ ໝາຍເລກ 63 ໝາຍເລກ 63. ໄປໃສ່ລະ ເກົ້າອະ. ບັດຕໍ່ມາໄດ້ແກ່ໝາຍເລກ 59 ໝາຍເລກ 59 ໝາຍເລກ 59. ໂອ້ ມາທາງເບື້ອງນີ້ຕິ. ໝາຍເລກ 59 ໝາຍເລກ 59. ຜູ້ໃດມີກະສຽບໄວ້ ຄິດໄວ້ ໝາຍເລກ 59 ໝາຍເລກ 59. ໂອ້ ມາເບິ່ງທາງໜ້າ ທາງດ້ານໜ້າບາດນີ້ ນີ້ ໂອ້ ມື້ນີ້ຄົນຫຼາຍກວ່າມື້ ນີ້. ອອກມາໄດ້ແກ່ໝາຍເລກ ອັນນີ້ກໍມີເດ້ ໂຊຊອກ ໂຊ ໝາຍເລກ 41 ໝາຍເລກ 41 ຕຳ ຕຳ ໝາຍເລກ 41 ປີ້ງປາໝໍ ປາໝຶກ. ຄົນຫຼາຍກວ່າມື້ນັ້ນເນາະ ມື້ນັ້ນເຮົາມາ ບໍ່ມີຄົນ. ໝາຍເລກ 41. ກັບວະ ບໍ່ຊື້ຫຍັງວະ? ອອກມາໄດ້ແກ່ໝາຍເລກ 25 ໝາຍເລກ 25. ຢ່າງໄມ້ລະ 10,000 ເດີ. ໄມ້ 10,000 ວະ ສອກລູກຊີ້ນ ໝາຍເລກ ປາໝຶກກໍມີ ປາ ໝຶກນີ້. ໝາຍເລກ 59 ໝາຍເລກ 63 ໝາຍເລກ 25. ວັດສີໄຄ ໄຊຍະຮາມ. ຮອບທີ 12 ດູນຳກັນ ໃບ 10,000 ຄືເກົ່ານະ. ໂອ້ ໄປລະ ໃບ 10,000 ໄປ ໄປວະ ຈັບຈອງນຳກັນ ໄປວະ ໄປ ໄປພຸ້ນວະ. ນີ້ເສຍບິງໂກ້ເນາະ ເຕັມເລີຍ ເຄື່ອງເດັກຫຼອກເດັກເຫຼັ້ນ. ລໍ້ຫຼົບໄປຫຼົບມານີ້ສອງສາມເທື່ອແລ້ວ. ອັນນີ້ມັນຕັກມາຫຍັງລະນີ້? ອໍ ຕັກເອົານີ້ເນາະ ເຄື່ອງຫຼິ້ນເດັກນ້ອຍ. ຮະ? ແຈ້ງເຫລອ? ມີແຕ່ໂຕນີ້ເນາະ ຄົນຫຼາຍເນາະ. ປູປານ້ຳເຕົ້າ ການຫາເງິນເດ້. ມັນເປັນການພະນັນ ແຕ່ວ່າເປັນສີສັນແບບນັ້ນຊື່ໆດອກ. ປ້າ ຄົນເຕັມເລີຍເວີຍ. ໂອ້ໂຫ ອອກໄປລະ. ເຈົ້າໄດ້ກຳໄລມາເມື່ອກີ້ ຫຼືວ່າລົງທຶນ? ໄດ້ 20 ພັນ. ໄດ້ 20 ພັນຫວາ? ໂອ້ ໄຄບໍ່ລົງທຶນ. ເງິນຕົກ 50. ໄດ້ນຳກ້ອນເນາະ. ດຽວສຸດທ້າຍເລີຍຫະ. ອັນນີ້ເດ້ ບໍ່ເຮັດອັນນີ້. ພະເຈົ້າຍິງປຸງປອກປຸງເປົ້າ. ຂ້ອຍຍິງສອງບາດບໍ່ແຕກຈັກບາດ. ໂອ້ ແລ້ວ ອັນນີ້ຫອຍຂູດ ອັນນີ້ຂູດແບບນີ້ ອັນນີ້ ນີ້ເປັນຫຍັງນີ້? ຂູດ ຂູດເດ້. 100 ລ້ານ ຕື່ມ ລອງເບິ່ງຈັກ 10 ພັນໄໝ? ບາງເທື່ອໄດ້ 100 ລ້ານ. ຊື້ຈັກໃບແນ່? ບໍ່ຮູ້ວ່າໃບເທົ່າໃດ. ເຂົາເຈົ້າຊື້ແລ້ວເຂົາເຈົ້າກໍຂູດຢູ່ນີ້ເລີຍ. ສ່ຽງໂຊກສ່ຽງຊີ. ຫອຍຂູດ ບໍ່ຂູດຫວາ? ໄປ ບໍ່ທັນບໍ່ຂູດ. ໂອ້ ອັນນີ້ແມງຈີວີ ອັນນີ້ເທົ່າໃດນີ້? 20 ພັນ. ອໍ ບໍ່ແມ່ນຈັ່ງໃດ ເອີ້ນຈິລີດ ເຈົ້າລ້ຽງເອົາເດ້ໂຕນີ້. ໂອ້ ນີ້ກໍໄດ້ຂາຍດີເນາະ ເຕັມເລີຍຄົນຊື້. ທາງນີ້ ອາຫານການກິນທາງນີ້ນະ. ເອົາ ປະມານນີ້ເລີຍທຸກຄົນ ຄລິບນີ້ເນາະ ມາເລາະເບິ່ງງານບຸນ. ເອົາໄວ້ບາດມື້ວັນທີນັ້ນເພິ່ນຊ່ວງກ່ອນ ແລ້ວຈຶ່ງມາຖ່າຍໃຫ້ທຸກທ່ານໄດ້ເບິ່ງອີກຄັ້ງ. ມື້ເພິ່ນຊ່ວງອັນເຮືອຊ່ວງຫຍັງພຸ້ນ. ໂອ້ ກິນລະ ກິນລະເດ້ ເຈົ້າຍັງບໍ່ກິນຫວາ? ກິນແລ້ວ. ເອີຮະ ໂອ້ ບໍ່ກິນລະ. ເຈົ້າຍັງບໍ່ກິນຫວາ? ລູກຊີ້ນເດ້ ຊື້ກິນຈັກ 5 ພັນ. ເທົ່າໃດ?